ນີ້ແມ່ນ 10 ບົດຮຽນພື້ນຖານ ຊຶ່ງເປັນຄຳສັ່ງຂອງພະເຢຊູເຈົ້າທີ່ສັ່ງໄວ້ໃຫ້ກັບສາວົກຂອງພະອົງ ຕອນທີ່ພະອົງຍັງມີຊີວິດຢູ່ກັບສາວົກ ແລະ ຫຼັງຈາກພະອົງຟື້ນຂຶ້ນມາຈາກຕາຍ ກ່ອນພະເຢຊູຈະຂຶ້ນເມືອເທິງຟ້າສະຫວັນ ພະເຢຊູໄດ້ໃຫ້ຄຳສັ່ງ ພະເຢຊູໄດ້ບອກໃນມາທາຍບົດທີ 28 ຂໍ້ 18 ເຖິງ 20 ເນາະ ບອກວ່າໃຫ້ອອກໄປປະກາດຂ່າວປະເສີດ ສ້າງສາວົກ ໃຫ້ເຂົາຖືຮັກສາທຸກສິ່ງທີ່ເຮົາໄດ້ບອກພວກເຈົ້າ. ສະນັ້ນ ສິ່ງທີ່ພະເຢຊູໄດ້ບອກໃຫ້ກັບສາວົກ ເຮົາໄດ້ເຫັນໃນຄຣິສຕະຈັກຍຸກແລກ ໃນກິດຈະການບົດທີ 2 ເນາະ ເຮົາໄດ້ເຫັນວ່າເຂົາເຈົ້າເຮັດຫຍັງແດ່ໃນການເປັນຄຣິສຕະຈັກຍຸກແລກ. ສະນັ້ນ ເຊັ່ນດຽວກັນ ອັນນີ້ ອົງມົນນີ້ຄືກັບເປັນກັບຄຣິສຕະຈັກ ໃນຄຣິສຕະຈັກ ຫຼືວ່າຜູ້ທີ່ເຊື່ອໃໝ່ ຈຳເປັນຕ້ອງໄດ້ຮັບບົດຮຽນ 10 ບົດຮຽນພື້ນຖານ ເຊິ່ງເປັນຄຳສັ່ງຂອງພະເຢຊູ. ບົດຮຽນທີ 1 ກໍຄືການປະກາດຂ່າວປະເສີດເນາະ ໃຫ້ເຂົາເຈົ້າເຂົ້າໃຈວ່າມີໜ້າທີ່ໃນການປະກາດຂ່າວປະເສີດ ໃນຄຣິສຕະຈັກນັ້ນ ໃນກຸ່ມນັ້ນ ເປັນພະຍານໃຫ້ກັບຄົນອື່ນເລື່ອງພະເຈົ້າ ເລື່ອງພະເຢຊູເຈົ້າ. ທີສອງ ມີການບັບຕິສະມາເນາະ ເຂົາເຈົ້າຕ້ອງຮູ້ວິທີການໃຫ້ຄົນບັບຕິສະມາເນາະ ໃນກຸ່ມຄຣິສຕະຈັກນັ້ນ. ທີສາມ ມີການອະທິຖານເນາະ ກໍຕ້ອງຮູ້ຈັກການອະທິຖານກັບພະເຈົ້າ. ທີສີ່ກໍຄືຄວາມຮັກ ເຂົາເຈົ້າຕ້ອງສະແດງຄວາມຮັກຕໍ່ກັນ ແລະ ຮູ້ວ່າຕ້ອງຮັກໃຜເນາະ ຮັກພະເຈົ້າແນວໃດ ຮັກເພື່ອນບ້ານແນວໃດ. ຕໍ່ໄປ ທີຫ້າກໍຄືເຂົາເຈົ້າຕ້ອງກຽມພ້ອມໃນການຖືກຂົ່ມເຫງເນາະ ຕ້ອງກຽມພ້ອມສະເໝີ. ສະນັ້ນ ການຕິດຕາມພະເຢຊູເຈົ້າ ອາດຈະມີຄົນບໍ່ເຂົ້າໃຈ ຫຼືວ່າສົງໄສຕ່າງໆ ເຂົາເຈົ້າອາດຈະມີການຖືກຕໍ່ວ່າ ຫຼືວ່າຖືກເວົ້ານິນທາອີ່ຫຍັງກໍແລ້ວແຕ່. ສະນັ້ນ ການຂົ່ມເຫງ ຕ້ອງໃຫ້ເຂົາເຈົ້າກຽມວ່າ ເມື່ອມີການຂົ່ມເຫງ ມີຄວາມບໍ່ເຂົ້າໃຈ ຈະອະທິບາຍຕໍ່ຄົນອື່ນແນວໃດເນາະ. ອັນນັ້ນຄືການກຽມ ເຮົາຕ້ອງສອນໃຫ້ເຂົາເຈົ້າໄດ້ຮູ້ຈັກ. ແລະ ຕໍ່ໄປກໍຄືການອັດສະຈັນເນາະ ໃນການອະທິຖານ ວາງມື ຮັກສາໂລກ ຂັບໄລ່ຜີຕ່າງໆ ເຂົາເຈົ້າຕ້ອງຮູ້ຈັກເນາະ ວິທີການອັດສະຈັນ ແລະກະເຊື່ອໝັ້ນໃນພະເຈົ້າ ໃນລິດອຳນາດຂອງພະເຢຊູເນາະ. ຕໍ່ໄປກໍຄືການເຮັດສິນມະຫາສະໜິດເນາະ. ການເຮັດສິນມະຫາສະໜິດຄືການເປັນຄຳສັ່ງຂອງພະເຢຊູກ່ອນພະເຢຊູຈະຖືກໄມ້ກາງແຂນ. ສະນັ້ນ ເພື່ອສ້າງຄວາມຮັກສາມັກຄີ ເພື່ອລະນຶກເຖິງພະເຢຊູເຈົ້າ ໃຫ້ເຂົາເຈົ້າໄດ້ຮູ້ວິທີໃນການເຮັດສິນມະຫາສະໜິດ ແລະ ມີການຖວາຍເນາະ. ຕໍ່ໄປຄືການຖວາຍ ການຖວາຍຄືການຖວາຍຊັບເຂົ້າໄປໃນຂອງກາງເນາະ ໃນຄັງຄຣິສຕະຈັກ ເພື່ອຊ່ວຍເຫຼືອເຊິ່ງກັນແລະກັນເນາະ ຜູ້ທີ່ຈຳເປັນ ຜູ້ທີ່ຕ້ອງການຄວາມຊ່ວຍເຫຼືອ ແລະກະພັນທະກິດຂອງພະເຈົ້າໃນຄຣິສຕະຈັກ. ແລ້ວຕໍ່ໄປກໍຄືການເປັນຄຣິສຕະຈັກ ເຂົາເຈົ້າຕ້ອງຮູ້ວ່າກຸ່ມທີ່ນະມັດສະການນຳກັນປະຈຳເປັນຄຣິສຕະຈັກ ຊຶ່ງຕ້ອງພົບກັນປະຈຳເນາະ ບໍ່ໄດ້ຂາດ ບໍ່ໄດ້ປະການນະມັດສະການ. ສະນັ້ນ ອັນນີ້ຄືການເປັນຄຣິສຕະຈັກ. ແລະ ສຸດທ້າຍຄືການສ້າງສາວົກ ຄືສ້າງສາວົກຕໍ່ໄປເນາະ. ໃນກຸ່ມຄຣິສຕະຈັກນັ້ນ ເຂົາເຈົ້າຕ້ອງເຂົ້າໃຈວ່າອັນນີ້ເປັນຄຳສັ່ງຂອງພະເຢຊູ ຄືໃຫ້ສ້າງຄຣິສຕະຈັກຕໍ່ໄປເນາະ ອອກໄປທຸກທີ່ທຸກບ່ອນ. ສະນັ້ນ ອັນນີ້ຄື 10 ບົດຮຽນພື້ນຖານຕາມຄຳສັ່ງຂອງພະເຢຊູເນາະ ໃນການເປັນຄຣິສຕະຈັກ.